ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ຈັດກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມ ທີ່ຕິດພັນກັບການສະເຫຼີມສະຫຼອງວັນດິນບໍລິເວນນ້ຳໂລກ. ວັນທີ 11 ຫາວັນທີ 14 ມີນາ 2025 ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ຈັດກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມ ທີ່ຕິດພັນກັບການສະເຫຼີມສະຫຼອງວັນດິນບໍລິເວນນ້ຳໂລກ ວັນທີ 2 ກຸມພາ 2025 ທີ່ຜ່ານມາ, ພ້ອມກັບຕ້ອນຮັບວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2025 ທີ່ຈະມາເຖິງນີ້. ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ເຄື່ອນໄຫວກິດຈະກຳເຜີຍແຜ່ສ້າງຈິດສຳນຶກດ້ານສິ່ງແວດລ້ອມ ໃນຫົວຂໍ້ ການຄັດແຍກຖິ້ມຂີ້ເຫຍື້ອໃຫ້ຖືກວິທີ ໃຫ້ແກ່ນັກຮຽນໂຮງຮຽນຂັ້ນປະຖົມສຶກສາສີ່ໂຮງຮຽນ ໄດ້ແກ່ ໂຮງຮຽນປະຖົມບ້ານໂຊກອຳນວຍ, ໂຮງຮຽນປະຖົມບ້ານທົ່ງ, ໂຮງຮຽນປະຖົມບ້ານທ່າໄຮ ແລະ ໂຮງຮຽນປະຖົມບ້ານປາກເຊ. ພາຍໃຕ້ໂຄງການສ້າງຄວາມທົນທານຂອງປະຊາກອນໃນຕົວເມືອງ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໂດຍຄຸ້ມຄອງ ແລະ ການນຳໃຊ້ທ່າແຮງຂອງລະບົບນິເວດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍກຽດເຂົ້າຮ່ວມຂອງທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ມີທ່ານຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນປາກເຊ, ທ່ານອຳນວຍການໂຮງຮຽນທັງສີ່ແຫ່ງ, ມີຂະແໜງການທີ່ກ່ຽວຂ້ອງຂອງແຂວງ, ຫ້ອງການທີ່ກ່ຽວຂ້ອງພາຍໃນນະຄອນປາກເຊ ຕະຫຼອດຮອດຄູອາຈານ ແລະ ນ້ອງນັກຮຽນທັງສີ່ໂຮງຮຽນເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳຄັ້ງນີ້ ກໍເພື່ອສ້າງຈິດສຳນຶກໃຫ້ແກ່ນ້ອງນັກຮຽນຮູ້ຈັກກັບຜົນກະທົບຈາກການຖິ້ມຂີ້ເຫຍື້ອ, ການກຳຈັດຂີ້ເຫຍື້ອແບບບໍ່ຖືກວິທີ, ການຄັດແຍກຖິ້ມຂີ້ເຫຍື້ອໃຫ້ຖືກຕ້ອງ, ການຮູ້ຈັກໝູນໃຊ້ຂີ້ເຫຍື້ອ ຫຼື ສິ່ງເສດເຫຼືອໃຫ້ເກີດຜົນປະໂຫຍດ, ການຫຼຸດຜ່ອນການນຳໃຊ້ຊ້ຳ ແລະ ການຜະລິດຄືນໃໝ່ຂອງຂີ້ເຫຍື້ອ ຫຼື ສິ່ງເສດເຫຼືອ, ຄວາມສຳຄັນຂອງນ້ຳ ແລະ ດິນບໍລິເວນນ້ຳ. ໃນກິດຈະກຳຍັງໄດ້ໃຫ້ນ້ອງນັກຮຽນມີສ່ວນຮ່ວມຫຼິ້ນເກມ, ຕອບຄຳຖາມ, ການລົງມືປະຕິບັດຕົວຈິງໃນການຄັດແຍກຂີ້ເຫຍື້ອ, ຖິ້ມຂີ້ເຫຍື້ອແຕ່ລະປະເພດໃຫ້ຖືກຕ້ອງ, ໃຫ້ນ້ອງນັກຮຽນປະກອບສ່ວນ ແລະ ປະກອບຮູບພາບເລົ່າເລື່ອງໃນການຄຸ້ມຄອງຂີ້ເຫຍື້ອໃນຄົວເຮືອນ, ການປະກອບຮູບພາບຈິກຊໍຕ່າງໆ ທີ່ທີມງານໂຄງການໄດ້ກຽມໄວ້ ແລະ ຍັງມອບຂອງຂວັນຂອງລາງວັນໃຫ້ແກ່ນ້ອງໆນັກຮຽນທີ່ມີສ່ວນຮ່ວມໃນການຈັດກິດຈະກຳໃນຄັ້ງນີ້ດ້ວຍ. ນອກຈາກນັ້ນ ຍັງໄດ້ມີການມອບຖັງຂີ້ເຫຍື້ອໃຫ້ແກ່ໂຮງຮຽນສີ່ໂຮງຮຽນ ຕາມການແບ່ງສີ່ປະເພດຂອງຂີ້ເຫຍື້ອ ເພື່ອໃຫ້ໃຊ້ພາຍໃນໂຮງຮຽນ, ເຊິ່ງທັງໝົດນີ້ກໍເພື່ອສ້າງໃຫ້ນ້ອງໆໄດ້ເຫັນເຖິງຄວາມໝາຍຄວາມສຳຄັນໃນການຖິ້ມຂີ້ເຫຍື້ອ ເພື່ອປົກປັກຮັກສາສະພາບແວດລ້ອມ, ປົກປັກແຫຼ່ງນ້ຳ, ສາຍນ້ຳໃຫ້ມີຄວາມຍືນຍົງ.